ຂ້ອຍເປັນແມ່ຮ້າງແລ້ວ ເປັນແມ່ຮ້າງປີໜຶ່ງ ແລ້ວຄົບກັບຜູ້ບ່າວໃໝ່ ແລ້ວເຂົາເພິ່ງມາຂໍມື້ວານມື້ຊືນນີ້. ອັນນັ້ນຄືເລີກຮ້າງຈາກກັນແລ້ວເນາະ. ແມ່ນ. ແລ້ວເພິ່ນເອົາລູກເມືອຢູ່ນຳ. ໂດຍ. ປີໜຶ່ງ. ໂດຍ. ບັດນີ້ຄົນທີສອງນີ້ ມາສູ່ຂໍ ມາສູ່ຂໍເຈົ້ານີ້ເນາະ. ໂດຍ. ຄົນບ້ານດຽວກັນບໍ່ເນາະ? ບ້ານ ຢູ່ ຜູ້ບ່າວໄດ້ໃສ ເພິ່ນໄປໃສຊະເນາະ? ຜູ້ບ່າວກໍຢູ່ເຮືອນຜູ້ບ່າວ. ເອົ້າ ເພິ່ນຍັງບໍ່ໄດ້ມາຢູ່ນຳເຈົ້າບໍ່? ບໍ່. ອໍ ແຄ່ມື້ທີ່ຜ່ານມານະ ເພິ່ນມາສູ່ຂໍຊື່ໆເນາະ. ໂດຍ. ເຂົາ ເອົາເນາະ ພີ່ນ້ອງເນາະ ກະຍັງບໍ່ທັນໄດ້ເດີນທາງ ພີ່ນ້ອງເນາະ ເພາະວ່າວັນເວລາກະຍັງບໍ່ທັນໄດ້ມືດເນາະ. ພໍດີກະກຳລັງວ່າຊິອອກໄປແລ້ວ ພີ່ນ້ອງເນາະ. ພໍດີກະນີ້ແຫຼະ ພີ່ນ້ອງ ເປັນອີກເຄສໜຶ່ງ ເຄສນີ້ກະຊື່ນ້ອງວິກເນາະ ວ່າຊິວ່າແມ່ຮ້າງກໍບໍ່ແມ່ນ ພີ່ນ້ອງເນາະ ແຕ່ວ່າເພິ່ນບອກວ່າມີຜູ້ບ່າວມາຂໍ ຂໍແລ້ວກະຈັກໜ້ອຍແຫຼະ ພີ່ນ້ອງ ຄ້າຍໆວ່າ ຄັນຊິເວົ້າກໍຂັນໝາກເປັນມັນຫັ້ນແຫຼະເນາະ ຄັນຊິເວົ້າກໍວ່າຂໍແລ້ວບໍ່ມາຢູ່ນະ ພີ່ນ້ອງເນາະ. ກໍເລີຍເອົາມາຢ້ຽມຢາມອັບເດດຄັ້ງແລກ ໃຫ້ພີ່ນ້ອງຕິດຕາມເບິ່ງນຳກັນເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ເອົາ ນີ້ແຫຼະ ທາງນ້ອງເພິ່ນກໍກຳລັງປັດກວາດໜ້າເດີ່ນ ຫຼືວ່າໜ້າເຮືອນຊານເນາະ. ຢູ່ນຳກັນຈັກຄົນເດ້ເນາະ ເຮືອນຊານກະຄືວ່າຫຼັງກະໃຫຍ່ຢູ່ ແຕ່ວ່າສະພາບເຮືອນມັນກະຄືເວົ້າຫັ້ນແຫຼະເນາະ ໄປຕາມການເວລາ. ໃຫຍ່ຢູ່ເຮືອນ ແຕ່ມັນບໍ່ມີຫຍັງ. ໃຫຍ່ແຕ່ເຮືອນເນາະ. ໂດຍໆ ເອົາເນາະ ດຽວສະບາຍດີທາງນ້ອງວິກເນາະ. ພີ່ນ້ອງນຳ ບໍ່ຊຽງຂໍອະນຸຍາດອັນນີ້ໃໝ່ແດ່ເນາະ. ອັນນີ້ກະ ທີນີ້ລາວເອົາໝາກແງວຝາກເລີຍ ພີ່ນ້ອງເນາະ. ໂດຍ. ເປັນໝາກແງວຢູ່ໃນເຮືອນເຈົ້າເອງເລີຍບໍ່ນ້ອງ? ໂດຍ. ປູກບໍ່ ຫຼືວ່າມັນເກີດທຳມະຊາດ? ມັນເກີດທຳມະຊາດ. ໝາກແງວທຳມະຊາດເນາະ. ໂດຍ. ໂອ້ ໂດຍໆ ເອົາເນາະ ນ້ອງວິກນີ້ອາຍຸຈັກປີແລ້ວ? 20 ປີ. ອາຍຸ 20 ປີ. ໂດຍ. ໂອ້ ຢູ່ນຳກັນຈັກຄົນອັນນີ້? ຫ້າຄົນ. ຫ້າຄົນ. ໂດຍ. ໂດຍ ອັນພໍ່ກັບແມ່ກໍຍັງເບິດບໍ່ນ້ອງ? ຍັງ. ໂດຍ ມີນ້ອງຢູ່ບໍ່? ມີ. ເຈົ້າເປັນຄົນທີເທົ່າໃດ? ສີ່. ເປັນຄົນທີສີ່. ໂດຍ. ສະແດງວ່ານີ້ບໍ່ໄດ້ແມ່ນລູກກົກນີ້ເນາະ? ແມ່ນ. ຄົນທີເທົ່າໃດ? ຄົນທີສີ່ ເອີຍ ບໍ່ແມ່ນ ຄົນທີສາມ. ຄົນທີສາມ. ໂດຍ. ເສຍແລ້ວສອງສາມຄົນ. ເອົ້າ ແຕ່ຕອນນີ້ກໍເປັນ ຂ້ອຍແຫຼະເປັນລູກກົກ. ໂອ້ ເອົ້າ ທີ່ວ່າ ຜູ້ທີ່ວ່າເປັນເອື້ອຍກົກນີ້ເພິ່ນເສຍຊັ້ນບໍ່? ໂດຍ. ອໍ ເປັນເອື້ອຍຫັ້ນເສຍຕັ້ງແຕ່ຂ້ອຍຍັງນ້ອຍໆ ແລະອ້າຍຫັ້ນ ຜູ້ຊາຍຫັ້ນ ໄປກາຍນີ້ເຂົາເສຍເດືອນ 6 ເດືອນ 7. ແບບເຈັບໄຂ້ໂຄງຊີ້ບໍ່? ໂດຍ. ເພິ່ນມີຄອບມີຄົວເບິດແລ້ວບໍ່? ມີ ອ້າຍຂ້ອຍມີເມຍ ມີລູກສອງຄົນ ແລ້ວກໍເລີຍຕາຍ. ໂອ້ ປົວບໍ່ທັນ. ອັນອ້າຍເຈົ້າກໍຢູ່ຄົນເອົາເມຍບ້ານນີ້ບໍ່? ຢູ່ບ້ານກະປົງ. ບໍ່ແມ່ນບ້ານນີ້ເນາະ? ໂດຍ ບ້ານນອກ. ແຕ່ວ່າມາເສຍຢູ່ເຮືອນນີ້ບໍ່? ໂດຍ. ເພາະວ່າເຫັນອັນສາຍມຸງຄຸນເດ້ເນາະ ພີ່ນ້ອງເນາະ. ໂດຍ. ໂດຍ ເອົາເນາະ ກຳລັງປັດທຳຄວາມສະອາດຢູ່ເນາະ. ໂດຍ. ດຽວ ທາງໄອ້ຫວຽດເນາະ. ບອກວ່າເອົາບໍ່? ລາວຢາກແລກຫຍັງເກາະ? ໂອ້ຍ ຢາກໄດ້ຜູ້ສາວຊັ້ນບໍ່? ໂອ້ ໄອ້ຫວຽດເນາະ. ອັນນີ້ເພິ່ນເຂົ້າມາຕະຫຼອດແມ່ນບໍ່ນ້ອງ? ແມ່ນ ເຂົາເຂົ້າມາຕະຫຼອດ. ສ່ວນຫຼາຍນີ້ເພິ່ນມາແລກຫຍັງອັນນີ້ນະ? ອັນນີ້ບໍ່? ອ້າຍຖາມວ່າບ້ານແລກ ແບບວ່າເພິ່ນມາແລກມາຫຍັງ ມາຂໍຫຍັງຫັ້ນນະ ປະມານນີ້. ເຂົາມາຊື້ແບ້ຊື້ໝູຊື້ຫຍັງຫັ້ນນະ. ອໍ ຫາຊື້ແບ້ຊື້ໝູ ກ່ຽວກັບພວກສັດພວກຫຍັງແບບຊີ້ບໍ່? ໂດຍ. ດຽວນີ້ຈັກໜ້ອຍກໍຈູດ. ໂດຍ ໂດຍ. ໂອ້ ອັນເດີ່ນເຈົ້ານີ້ກວ້າງຮອດໃສນີ້ນ້ອງ? ແຄ່ນີ້ແຫຼະ ເຂົາລັກມານີ້. ອ້ອມໄປຮອດກົກໝາກນະມຸດພຸ້ນບໍ່? ໄດ້. ເອີຍ ບໍ່ແມ່ນກົກຫຍັງເກາະ ກົກຫວດເນາະ. ໂດຍ. ໂຄ້ງມາພີ້ເນາະ. ໂດຍ. ຖືວ່າກວ້າງເນາະ. ໂອເຄ ໂອເຄ ເອົາເບິ່ງເດີ ຄ່ອຍເດີ. ໄອ້ຍາ ເອົາກະຕະ ຍັງກະຕະ ເອີຍ. ພໍ່ກັບແມ່ໄປໃສຊະນ້ອງຕອນນີ້? ພໍ່ກັບແມ່ຢູ່ໄຮ່. ເອົ້າ ເພິ່ນນອນໄຮ່ບໍ່? ໂດຍ. ໂອ້. ຂ້ອຍນອນເຮືອນກັບນ້ອງ. ຢູ່ກັບນ້ອງເນາະ. ໂດຍ. ນ້ອງເຈົ້າຜູ້ຍິງບໍ່ ຄືຜູ້ຊາຍ? ຜູ້ຍິງ ຜູ້ຍິງສອງຄົນ. ອັນຜູ້ຍິງທີ່ວ່າຂຶ້ນກົກໝາກນະບໍ່? ໂດຍ. ປ້າ ໂອ້ ດີໂລອັນນີ້ເນາະ. ເອີ ເທົ່າກັບຕອນນີ້ເຈົ້າກໍເບິ່ງນ້ອງແລ້ວນີ້ເນາະ. ໂດຍ. ເອົາ ດຽວເວົ້ານຳແລ້ວກໍເຮັດນຳເນາະ ມັນຈັ່ງແປນເນາະ. ເອົາແບບຊີ້ກໍໄດ້ຊະພີ່ນ້ອງເອີຍ. ເອີ ອັນນ່າທາງນ້ອງວິກນີ້ ຄືວ່າອັນສົດໆໝາດໆເລີຍຊັ້ນບໍ່? ເພິ່ນມາຂໍຂັນໝາກແລ້ວ ເພິ່ນບໍ່ມາຢູ່ນຳຊັ້ນບໍ່? ຂ້ອຍບໍ່ໄດ້ເປັນແນວນັ້ນ ຂ້ອຍເປັນແມ່ຮ້າງແລ້ວ. ເປັນແມ່ຮ້າງແລ້ວຊັ້ນບໍ່? ໂດຍ. ອໍ ໂດຍໆ ເປັນແມ່ຮ້າງ ມີລູກຢູ່ບໍ່? ມີລູກຕິດບໍ່? ມີ. ລູກຄົນໜຶ່ງບໍ່? ໂດຍ ແຕ່ລູກບໍ່ໄດ້ຢູ່ນຳ. ລູກນະບໍ່ໄດ້ຢູ່ນຳແລ້ວ? ໂດຍ. ເອົ້າ ລູກໄປໃສອັນນັ້ນເນາະ? ລູກຢູ່ນຳຜົວ. ອໍ ຢູ່ນຳຜົວ. ໂດຍ. ໂດຍໆ ໄດ້ລູກຄົນໜຶ່ງ ຜູ້ຍິງບໍ່ ຄືຜູ້ຊາຍເນາະ? ຜູ້ຊາຍ. ເປັນຜູ້ຊາຍເນາະ. ໂດຍ. ຈັກປີແລ້ວ? ປີໜຶ່ງ ປີໜຶ່ງ ປີນີ້ແຫຼະ. ໂດຍ ເອົາ ດຽວໄປນັ່ງຫັ້ນກ່ອນກໍໄດ້ ອ່ະ ດຽວຖາມຈັກໜ້ອຍກ່ອນ. ໂອ້ ອັນລ້ຽງໝູລ້ຽງຫຍັງຢູ່ບໍ່ນີ້ກະ? ບໍ່ມີໝູ. ອັນ ຄືເຫັນຍັງວ່າມີຄຸຖັງກະລະມັງລ້ຽງເກືອເປັດເກືອໄກ່ຊີ້ດອກ. ບໍ່ມີໝູນີ້. ບໍ່ໄດ້ມີເນາະ. ໂດຍ. ເອີ ໂດຍໆໆ ເລີກລາຈາກກັນຈັກປີແລ້ວເນາະ? ປີປາຍແລ້ວ. ປີປາຍແລ້ວເນາະ. ບໍ່ຊຽງຄິດວ່າຫາກະ ນຶກວ່າອັນແບບວ່າມີຄົນມາສູ່ຂໍ ແລ້ວກໍບໍ່ມາໄປຊີ້ ບໍ່ແມ່ນເນາະ. ບໍ່ແມ່ນ. ໂອ້ ເຂົ້າໃຈຜິດຊະອັນນີ້ເນາະ. ໂດຍ. ຄືຂ້ອຍເປັນແມ່ຮ້າງແລ້ວ ເປັນແມ່ຮ້າງປີໜຶ່ງ ແລ້ວຄົບກັບຜູ້ບ່າວໃໝ່ ແລ້ວເຂົາເພິ່ງມາຂໍມື້ວານມື້ຊືນນີ້. ອັນນີ້ເປັນຄົນທີສອງ. ໂອ້ ໂອເຄ ໂອເຄ ເອົາ ເຂົ້າໃຈແລ້ວຊັ້ນເນາະ. ສະແດງວ່າບໍ່ຊຽງນີ້ບໍ່ໄດ້ເຂົ້າໃຈຜິດເນາະ. ໂດຍ. ໂອ້ ຈັ່ງຊີ້ແນ່ຊັ້ນເນາະ. ເອີ ຄົນທີ່ມາຂໍເປັນຄົນທີສອງ. ໂດຍ ຄົນແລກນັ້ນຄືເລີກຮ້າງຈາກກັນແລ້ວເນາະ. ແມ່ນ. ແລ້ວເພິ່ນເອົາລູກມາຢູ່ນຳ. ໂດຍ. ປີໜຶ່ງ. ໂດຍ. ບັດນີ້ຄົນທີສອງນີ້ ມາສູ່ຂໍ ມາສູ່ຂໍເຈົ້ານີ້ເນາະ. ໂດຍ. ຄົນບ້ານດຽວກັນບໍ່ນ້ອງ? ບ້ານ ຢູ່ໃສນະ? ຢູ່ທາງກະສົກກະແສນ. ຂຶ້ນກັບເມືອງ. ໂດຍ. ເມືອງພະລານເຮົານີ້ບໍ່? ໂດຍ. ອໍ ເພິ່ນກໍເປັນຄົນລາວເທິງຄືກັນບໍ່? ແມ່ນ. ເອີ ມາຂໍອັນໄດ້ປະມານຈັກມື້ແລ້ວເນາະ? ວັນຄານ. ວັນຄານ. ໂດຍ. ຫາກະຜ່ານມານີ້ບໍ່? ໂດຍ ວັນຄານອາທິດນີ້ແຫຼະ. ຫາກະໄດ້ສີ່ມື້ເນາະ. ໂດຍ. ເພາະວ່າມື້ນີ້ກໍວັນສຸກເດ້ເນາະ. ແມ່ນ. ເອີ ໂດຍ ອັນນີ້ຄົບຄົນທີສອງແລ້ວນີ້ເນາະ. ໂດຍ. ຄົບຫາຄຸຍກັນແບບໃດນ້ອງນີ້ ໂທລະສັບບໍ່ ຫຼືວ່າ? ໂດຍ ໂທລະສັບ. ອໍ ທາງເຟສບຸກແມ່ນບໍ່? ໂດຍ. ໂດຍ ອັນທາງຜູ້ບ່າວອາຍຸຈັກປີ? 18. 18 ປີ. ໂດຍ. ໂອ້ ໄດ້ຜູ້ບ່າວນ້ອຍເດ້ນີ້ເນາະ. ເຈົ້າດື່ນ 2 ປີເດ້ເນາະ. ໂດຍ. ເອີ ເອີ ເອົາ ບັດນີ້ຄືຄົນຢູ່ພີ້ຖ້າເອົານີ້ ເຈົ້ານີ້ກໍຕ້ອງມາຢູ່ບ້ານຜົວບໍ່? ອັນນີ້ຂ້ອຍຍັງບໍ່ຮູ້. ບໍ່ໄດ້ຄືກັນ ເພາະວ່າສ່ວນຫຼາຍນີ້ຄົນລາວເທິງນີ້ ສ່ວນຫຼາຍນີ້ເອົາຜົວນີ້ຊິເມືອຢູ່ບ້ານຜົວເນາະ. ແມ່ນ ແຕ່ຂ້ອຍຫັ້ນບໍ່ຢາກເມືອ. ແຕ່ວ່າເຮົາບໍ່ເມືອນີ້ກໍໄດ້ເນາະ. ໄດ້. ມັນກໍ ແລ້ວແຕ່ ຂຶ້ນຢູ່ກັບເຮົາ ເຮົາຄຸຍ ແມ່ນ ຄຸຍກັນເອງເນາະ. ແມ່ນ. ເອີ ໃສອັນຜູ້ບ່າວໄດ້ໃສ ເພິ່ນໄປໃສຊະເນາະ? ຜູ້ບ່າວກໍຢູ່ເຮືອນຜູ້ບ່າວ. ເອົ້າ ເພິ່ນຍັງບໍ່ໄດ້ມາຢູ່ນຳເຈົ້າບໍ່? ບໍ່. ອໍ ແຄ່ມື້ທີ່ຜ່ານມານະ ເພິ່ນມາສູ່ຂໍຊື່ໆເນາະ. ໂດຍ ເຂົາຂໍຊື່ໆ ແລ້ວກໍຕ່າງຄົນຕ່າງຢູ່. ແລ້ວບັດນີ້ອັນມື້ໃດຊະເພິ່ນຊິພ້ອມຊິມາຢູ່ນຳ? ເຂົາບໍ່ມາ ເຂົາບອກແລ້ວວ່າເຂົາບໍ່ມາສູ່. ເອົ້າ. ຄືວ່າແບບໃດນີ້ ເລົ່າໃຫ້ຟັງແດ່ນ້ອງ. ອັນນີ້ກໍບໍ່ຮູ້ນະ ເຂົາບອກວ່າບໍ່ຢາກມາສູ່ ຢາກໃຫ້ຂ້ອຍເມືອເຮືອນເຂົາ ແຕ່ກໍຂໍໄວ້ຊື່ໆ ແຕ່ບໍ່ຮູ້ ອັນນີ້ເລື່ອງທີ່ມາສູ່ຂໍຍັງບໍ່ແລ້ວເນາະ ເລື່ອງຜູ້ໃຫຍ່ກໍຍັງບໍ່ຮອດ. ອໍ ແຕ່ວ່າເພິ່ນມາສູ່ຂໍ ຄືແຄ່ວ່າໝັ້ນໄວ້ເນາະ. ໂດຍ. ແຕ່ວ່າໃຫ້ເພິ່ນມາຢູ່ຊີ້ນະ ບໍ່ຮູ້ວ່າມື້ໃດ. ໂດຍ. ແລ້ວຂ້ອຍກໍຊິເມືອເຮືອນເຂົາ ກໍບໍ່ຮູ້ວ່າມື້ໃດ. ຄັນຂ້ອຍກໍບໍ່ຍອມເມືອເຮືອນເຂົາ ເຂົາກໍບໍ່ຍອມເມືອເຮືອນຂ້ອຍ. ເອົ້າ ມື້ນີ້ຊິຕັດສິນໃຈແນວໃດສະ ບັດນີ້ ຂຶ້ນຢູ່ທາງນັ້ນບໍ່ ຄືທາງເຈົ້າ? ຍັງບໍ່. ຕ້ອງໃຊ້ເວລາເດ້ນີ້ເນາະ. ໂດຍ. ໂອ້ ນຶກວ່າມາໝັ້ນໄວ້ ແຕ່ວ່າຄ່າດົງຄ່າດອງນີ້ຍັງບໍ່ໄດ້ເວົ້ານີ້ເນາະ. ຍັງ. ມາໝັ້ນແບບເຮັດເອົາແຫວນເອົາຫຍັງມາໝັ້ນໄວ້ຊີ້ບໍ່ເນາະ? ບໍ່ມີແຫວນ ບໍ່ມີຫຍັງ. ເອົາໝັ້ນນີ້ໄດ້ຊັ້ນ? ເວົ້າຊື່ໆນີ້ແຫຼະ ເວົ້າຄຳປາກກັບຜູ້ໃຫຍ່ຊື່ໆ ບໍ່ມີແຫວນ ບໍ່ມີສອຍຫຍັງດອກ. ມັນບໍ່ຄືຄົນລາວ ສູ່ຂໍກໍສູ່ຂໍຊື່ໆ. ແຄ່ເວົ້າໃຫ້ເຮົາຮັບຮູ້ກັນນີ້ກໍພໍ ແມ່ນ ແບບຊີ້ບໍ່? ແມ່ນ ຜູ້ໃຫຍ່ຮັບຮູ້ນຳ ແບບນີ້ຫັ້ນນະ ຜູ້ບ້ານຮູ້ນຳ. ແຕ່ວ່ານີ້ກໍທັງພໍ່ກັບແມ່ ແລ້ວກໍຄົນຍາດພີ່ນ້ອງໃກ້ເຮືອນຄຽງນີ້ ເພິ່ນກໍຮັບຮູ້ເບິດແລ້ວເນາະ. ແມ່ນ. ໂດຍ ກໍເລີຍ ຄັນຊິເວົ້າກໍໝັ້ນໄວ້ລໍເກີ້ເນາະ ປະມານນີ້ພີ່ນ້ອງເອີຍ. ເອົາ ກໍລໍຕິດຕາມເນາະ ເບິ່ງນຳກັນເນາະ. ເຮົາຮັກແພງກັນຈັ່ງໃດກັນນັ້ນແຫຼະພີ່ນ້ອງເອີຍ. ຄົບຫາຄຸຍກັນແຕ່ເຫິງແລ້ວບໍ່ເນາະ? ໂດຍ. ປະມານ ປີໜຶ່ງ ຄົບປີໜຶ່ງເຕັມໆ. ປີໜຶ່ງເຕັມໆເລີຍ ໂດຍ ທີ່ຄຸຍຄົບຫາກັນ. ໂດຍ. ໂອ້ ກໍຖືວ່າໃຊ້ເວລາທີ່ເຮົາ ເພິ່ນຊິເວົ້າກັບຄວາມທີ່ເຂົ້າໃຈຄວາມອັນນັ້ນເບິດເລີຍນະນີ້ເນາະ. ໂດຍ. ຄົບປີໜຶ່ງກໍ ອັນນີ້ກໍຍັງບໍ່ເຂົ້າໃຈກັນຢູ່. ເອົ້າ ຄືວ່າຈັ່ງຊັ້ນ? ອັນນີ້ກໍຍັງບໍ່ເຂົ້າໃຈກັນຢູ່ ຍັງຕິດຂັດຢູ່ໜ້ອຍໜຶ່ງ. ຕິດຂັດເລື່ອງທາງອັນນ່າ ຈິດໃຈນີ້ແຫຼະເນາະ. ແມ່ນ. ເອົາ ບັດເຮົາຢູ່ນຳກັນພຸ້ນແລ້ວ ເຮົາຈັ່ງເຂົ້າໃຈກັນວ່າເປັນແບບໃດ. ໂດຍ. ກິນແບບໃດ ກິນສຸກກິນດິບ. ໂດຍ. ບາງເທື່ອນີ້ຜົວຢາກກິນສຸກ ເມຍບັດຢາກເຮັດໃຫ້ກິນດິບຈັ່ງຊີ້ເນາະ. ໂດຍ. ມັນກໍຕ້ອງ ອາດຊິໃຊ້ເວລາເນາະ. ໂດຍ. ປັບຄວາມເຂົ້າໃຈນຳກັນ. ທາງນ້ອງວິກນີ້ເຄີຍໄປເຮັດວຽກຢູ່ໃສແດ່ເນາະ? ຢູ່ວຽງ. ເຄີຍເຮັດງານຢູ່ວຽງ. ໂດຍ. ແຕ່ເຫິງແລ້ວບໍ່ເນາະ? ເຫິງແລ້ວ ຕອນທີ່ອ້າຍຂ້ອຍມີລູກມີເມຍ ຕອນອ້າຍຂ້ອຍຍັງບໍ່ທັນຕາຍ ຂ້ອຍໄປເຮັດງານຢູ່ວຽງ. ແຕ່ອາຍຸຈັກປີເນາະ? ຂ້ອຍໄປແຕ່ອາຍຸ 13 14 ຂ້ອຍໄປເທື່ອດຽວນັ້ນແຫຼະ. ອໍ ໄປເຮັດງານຫຍັງຫັ້ນນະ? ໄປເຮັດງານບ້ານ ເອົາເດັກນ້ອຍ. ງານບ້ານລ້ຽງຄົນນ້ອຍເນາະ. ໂດຍ. ຫຼັງຈາກນັ້ນກໍບໍ່ໄດ້ໄປອີກເລີຍບໍ່? ແລ້ວກັບມາບ້ານ ຢູ່ບ້ານ. ໂດຍ. ເຄີຍໄປເຮັດວຽກຢູ່ຝັ່ງໄທຢູ່ບໍ່? ໄປເທື່ອໜຶ່ງກໍບໍ່ລອດ ກັບເມືອ. ໂອ້ ເປັນແນວໃດນະ? ອັນນັ້ນກໍເປັນແບບນີ້ແຫຼະ ເປັນອັນເຂົາວ່າຫັ້ນ ຄໍກິນເລືອດນີ້ແຫຼະ. ແລ້ວກໍ ຄໍກິນເລືອດ. ໂດຍ. ເອົາ ເຈົ້າເປັນອັນຄໍກິນເລືອດບໍ່? ແມ່ນ. ອໍ ອັນທີ່ວ່າໄທຣອຍນີ້ບໍ່? ແມ່ນ. ຈັກປີກວ່າເຈົ້າໄປຕອນນັ້ນເນາະ? ເຂົ້າໄປປີກາຍນີ້ ເຂົ້າໄປ ຂ້ອຍຢູ່ໄດ້ 2 ເດືອນຊື່ໆ ແລ້ວຂ້ອຍກໍເມືອ. ໂດຍ ໂດຍ ຮູ້ຈັກເພິ່ນບໍ່? ຮູ້ຈັກເໝິດທີມງານນີ້ນະ. ອໍ ລາວຊື່ຫຍັງເອົາ? ເບົາລີ. ເອີຍ ບໍ່ແມ່ນ. ແມ່ນຫຍັງ ບໍ່ແມ່ນ. ເອົາດີໆ ຊື່ຫຍັງ ຊື່ຫຍັງ? ເອີຍ ບໍ່ແມ່ນ ເບົາລີ ບໍ່ແມ່ນຫວາ? ບໍ່ແມ່ນບໍ່? ບໍ່ແມ່ນ ບໍ່ແມ່ນເບົາລີ. ແມ່ນຫຍັງ? ເອີຍ ໄອ້ຕູນ ໄອ້ຕູນ. ບໍ່ແມ່ນ ໄອ້ຕູນ. ເອີຍ ພຸ້ນ ໄອ້ລີພຸ້ນ ຕຸ້ຍໆ ພຸ້ນ. ຜູ້ໃຫຍ່ ຜູ້ຍາວໆ ກະ ຜູ້ສູງໆ ກະເບົາຍາວ ເບົາຕຽງ. ຜູ້ນີ້ອ້າຍລາວໃດ໋. ແມ່ນລະ. ນີ້ຜູ້ນີ້ອ້າຍລາວນີ້ ຈຳຊື່ໄດ້ບໍ່? ຜູ້ນີ້ອ້າຍເບົາຍາວ. ແມ່ນລະ. ຊື່ຫຍັງ? ເບົາຕູນ ເບົາຕຽງ ເບົາຍາວ ເບົາ ບໍ່ຮູ້ເລີຍ ເບົາຕູນ. ໂດຍ ໂດຍ ໄປພຸ້ນລະ ຖ້າຢູ່ລົດພຸ້ນລະ. ເບົາບຸນ. ອໍ. ແນ່ ບອກຊື່ ອໍ ວ່າຊັ້ນ ບ່າວບຸນບ້ານປ່າເນາະ. ຜູ້ນີ້ບໍ່ນ້ອງ? ໂດຍ. ຜູ້ນີ້ເດີ ອັນເຮົາຂຶ້ນກົກອັນນີ້ກິນນີ້ເນາະ. ໂດຍ. ໂອ້ ມາແຕ່ອາບນ້ຳ. ໂດຍ. ເພິ່ນໄປອາບນ້ຳຢູ່ໃສຊະນ້ອງນີ້ນະ? ຢູ່ຫັ້ນ. ເປັນນ້ຳລວມບໍ່? ໂດຍ ເປັນນ້ຳລວມ. ນ້ຳແບບສ່ວນໂຕໃນເຮືອນນີ້ບໍ່ໄດ້ມີບໍ່? ບໍ່ມີຫຍັງ ບໍ່ມີໃຜ ບໍ່ມີຫຍັງ. ອັນຫ້ອງນ້ຳຫ້ອງໃນເດ້ຊະນ້ອງ? ບໍ່ມີ. ໃຊ້ຢູ່ໃສນີ້? ເຂົາໄປເຂົ້າປ່າ. ເຂົ້າປ່າເນາະ. ໂດຍ. ໂອ້ ໂດຍໆ ອັນລົດໄຖນັ້ນກໍເນາະ ພະງາງຢູ່ ອັນມັນເສຍບໍ່ເນາະ? ໃຊ້ບໍ່ໄດ້ແລ້ວ. ໂອ້ ພໍ່ກັບແມ່ນະນອນຢູ່ໄຮ່ເນາະ. ໂດຍ. ບໍ່ໄດ້ມີນາເຮັດຊ້ຳບໍ່? ມີແຕ່ໜ້ອຍດຽວໜຶ່ງ. ແຕ່ວ່າບໍ່ໄດ້ເຮັດຫຼາຍເນາະ. ໂດຍ ກຳລັງສ້າງ ກຳລັງອັນ ກຳລັງບຸກເບີກ. ໂດຍ. ໂດຍ ອັນມາຕໍ່ກັນອີກກ່ອນ ອັນທີ່ວ່າເປັນໄທຣອຍນີ້ ເປັນຢູ່ພີ້ບໍ່ ຄືຢູ່ໄທ? ເປັນຢູ່ນີ້ແຫຼະ. ເປັນຢູ່ບ້ານເຮົານີ້ບໍ່? ໂດຍ. ແລ້ວຈະລົງໄປພຸ້ນ? ໂດຍ. ໄດ້ 2 ເດືອນ. ໂດຍ. ໄປເຮັດງານຢູ່ເຂດໃດນະເນາະ 2 ເດືອນ? ຢູ່ລະຍອງ. ພາກໃຕ້ພຸ້ນ. ໂດຍ. ໂອ້ ເຮັດງານຫຍັງນະ? ຮ້ານອາຫານ. ອັນໄປກັບໝູ່ບໍ່? ໂດຍ. ໄປໄດ້ 2 ເດືອນ. ໂດຍ. ແລ້ວບັດນີ້ອັນກ່ຽວກັບອັນນີ້ບໍ່? ແມ່ນ ຢູ່ພຸ້ນກໍແບບເຮັດງານບໍ່ໄດ້ຫັ້ນນະ ມັນເຈັບຄໍ ມັນເຈັບແຮງຈົນແບບເວົ້າບໍ່ອອກສຽງເລີຍຫັ້ນນະ. ແລ້ວກໍເມື່ອຍລົງ ເມື່ອຍລົງ ທັງຈ່ອຍທັງເຫຼືອງຫັ້ນນະ ແລ້ວກໍເລີຍຕັດສິນໃຈບໍ່ເມືອ. ພໍ່ແມ່ໃຫ້ເມືອແຕ່ດົນແລ້ວ ພໍ່ແມ່ບໍ່ໃຫ້ໄປ ແຕ່ກໍຢາກໄປເນາະ ຢາກໄປຫາເງິນ ຢາກໃຫ້ພໍ່ແມ່ໄດ້ໃຊ້ ກະມັນຜ່ານໄປບໍ່ໄດ້. ໂດຍ ກໍບໍ່ຕິເນາະ ເຮັດວຽກເຮັດງານ. ບັດນີ້ອັນໄປກວດທາງແພດເພິ່ນວ່າເປັນໄທຣອຍແມ່ນບໍ່? ໂດຍ. ໄທຣອຍ ອັນຫຍັງເກາະ ຄໍກິນເລືອດ. ໂດຍ. ໂຕນີ້ເຊົາແລ້ວບໍ່ຊະນ້ອງ? ຍັງ. ຍັງເປັນຢູ່ບໍ່? ໂດຍ. ເຈົ້າບໍ່ໄດ້ມີຢາຫຍັງກິນບໍ່? ຕອນນີ້ກໍຍັງເຈັບຢູ່ ຂ້ອຍໄປເປົ່າ ຂ້ອຍເປົ່າເອົາ. ເອົ້າ. ເປົ່າແລ້ວກໍກິນຮາກໄມ້ຮາກຫຍັງນັ້ນແຫຼະ. ແຕ່ວ່າດີຂຶ້ນບໍ່? ໂດຍ. ເປັນໄທຣອຍກິນເລືອດນີ້ ໂອ້ ເມື່ອຍເດ້ ບາງເທື່ອນີ້ຜົມຫຼົ່ນເດ້ນີ້ເນາະ. ແມ່ນ ຫຼົ່ນ. ເພາະວ່າອັນແມ່ນ້ອງເປວນີ້ກໍເປັນຄືກັນ. ຫຼົ່ນ ຜົມນ້ອງກໍ ຜົມຫຼົ່ນ. ຈ່ອຍ ເມື່ອຍໄວບໍ່ເນາະ? ແມ່ນ ເມື່ອຍ. ຫາຍໃຈຜືດ. ແມ່ນ. ແບບດຽວກັນເລີຍ. ຄັນເມື່ອຍຍາມໃດນີ້ຫາຍໃຈຜືດນີ້. ແມ່ນ. ໂອ້ຍ ໂອ້ຍ ກໍເລີຍກັບມາບ້ານນີ້ ຕອນນີ້ກໍບໍ່ໄດ້ໄປຮັກສາທາງແພດພື້ນເມືອງ ມີແຕ່ຮັກສາກ່ຽວກັບແພດ ອັນຮາກໄມ້ຮາກຕອກແບບນີ້ເນາະ. ແມ່ນ. ເປົ່າ. ໂດຍ. ເປັນໄຟເປັນຫຍັງເດ້ ສາມີຢູ່ບໍ່ໃນເຮືອນຊານເຈົ້າ? ໄຟຟ້າ. ເປັນໄຟຟ້າບໍ່ມີ ເປັນໝໍ້ໄຟ. ໄຟແຜງໂຊລາເຊວເຮົານີ້ບໍ່? ໂດຍ. ປ້າ ດອກໄຟ ໃສ່ດອກໄຟເອົາ. ເອົາ ຄັນອັນນັ້ນກໍສາກເອົາ ໃສ່ແຜ່ນສາກອັນນັ້ນ. ຄັນມັນບໍ່ມີແດດແບບມື້ນີ້ກໍ ຈັກໜ້ອຍກໍບໍ່ໄດ້ໄຕ້ ມັນບໍ່ແຈ້ງ. ມືດຈື່ຄື. ໂດຍ. ຫຼາຍເນາະພີ່ນ້ອງ. ຢູ່ນຳກັນສາມຄົນພີ່ນ້ອງເນາະ. ໂດຍ. ນີ້ແຫຼະພີ່ນ້ອງ ອັນນີ້ຫ້ອງຄົວແມ່ນບໍ່ນ້ອງ? ໂດຍ. ຕໍ່ໄປນີ້ ອັນນີ້ເຮືອນໃຫຍ່ເນາະ. ໂດຍ. ແລ້ວຊິຫຼາຍປີແລ້ວເຮືອນຫຼັງນີ້ເນາະ ເບິ່ງນີ້ເນາະ. ໂດຍ ຫຼາຍປີແລ້ວ ຕັ້ງແຕ່ແມ່ເຖົ້າພໍ່ເຖົ້າພຸ້ນ. ໂອ້ ເຮືອນພໍ່ເຖົ້າແມ່ເຖົ້າຢູ່ນີ້ເນາະ. ໂດຍ. ໂອ້ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ຊະເນາະ? ໂດຍ ໜຶ້ງແລ້ວ. ມີແຕ່ວ່າອັນຄ່ຳຈັກໜ້ອຍກໍພາກັນກິນເຂົ້າກິນນ້ຳເນາະ. ໂດຍ. ໂດຍໆ ອັນນ້ອງນີ້ເຄີຍຕິດຕາມເບິ່ງທາງຊ່ອງອ້າຍຢູ່ບໍ່? ຕິດຕາມ. ຕິດຕາມຕັ້ງແຕ່ທີມງານຂອງອ້າຍໄປ ຄົນທາງ ຕັ້ງແຕ່ໄປນຳກັນຈັກຄົນ? ຫ້າຫົກຄົນນັ້ນແຫຼະ. ຫ້າຫົກຄົນ. ໂດຍ. ມີໃຜແດ່ເອົາ? ຂ້ອຍຈື່ໄດ້ແຕ່ບ່າວເມື່ອກີ້ນີ້ ແລ້ວກະບ່າວຕຽງ ແລ້ວກະບ່າວຍາວ ແລ້ວກະບ່າວລີ ຕິດຕາມເພິ່ນ. ແຕ່ກາຍນຳ ແຕ່ວ່າບໍ່ຊຽງນີ້ຄືຕິດຕາມແຕ່ເຫິງແລ້ວບໍ່? ໂດຍ ຕິດຕາມໝົດແຕ່ເຫິງຫັ້ນແຫຼະ. ອໍ. ເຫັນຕັ້ງແຕ່ໄປບ້ານຫຍັງນະ ຂ້ອຍບໍ່ຮູ້ ບ້ານຄົນນັ້ນເວົ້າພາສາລາວເທິງ ເວົ້າພາສາລາວບໍ່ເປັນຫັ້ນນະ. ໂດຍໆ. ຕິດຕາມຕັ້ງແຕ່ຊຸດນັ້ນແຫຼະ. ກໍໄດ້ຮູ້ຈັກມາເລີຍດຽວນີ້ເນາະ. ໂດຍ ກໍເລີຍເຫັນຕົວຈິງວ່າປີນີ້. ໂດຍ ເລີ່ມຕົ້ນແລກໆເລີຍນະ ໄປນຳກັນຫ້າຄົນ ມີບໍ່ຕຽງ ແລ້ວກະບໍ່ຈັນ. ໂດຍ. ແລ້ວກະອ້າຍນີ້. ແລ້ວກໍບ່າວບຸນ ບ່າວຍາວ ນຳກັນ ໂດຍ ຫ້າຄົນ ແລກໆເລີຍນະ ທີ່ວ່າໄປນຳກັນ ຮູ້ຈັກກັນ ແຕ່ວ່າຊຸມມື້ນີ້ກໍມີນຳກັນ ໄປນຳກັນຫຼາຍຄົນເນາະ ແຍກຍ້າຍກັນໄປ ໂດຍ ເອົາເນາະ ຈັ່ງໃດກໍທາງນ້ອງເພິ່ນກໍຕິດຕາມເບິ່ງທາງຄູ່ຄອງດຽວນີ້ກໍເນາະ ໂດຍ ວ່າຊິເປັນຈັ່ງໃດພີ່ນ້ອງເອີຍ ໂດຍ ເນາະ ຈັ່ງໃດກໍຂໍໃຫ້ສົມຫວັງເດີນ້ອງເດີ ໂດຍ ຖ້າວ່າມັນບໍ່ດີບໍ່ງາມກໍຕັດອອກເນາະ ແຕ່ວ່າ ໂດຍ ເຮົາກໍເອົາແນວດີໆຫັ້ນແຫຼະເນາະ ເຂົ້າມາໃນຊີວິດ ໂດຍ ເພື່ອຄອບເພື່ອຄົວ ເພື່ອຕົວເຮົາເອງຫັ້ນແຫຼະເນາະ ໂດຍ ຄັນຊິເວົ້າກໍ ແລ້ວກໍສຸຂະພາບຮ່າງກາຍກໍຂໍໃຫ້ຫາຍໄວໆເດີນ້ອງເດີ ໂດຍ ຂອບໃຈເດີ ເພາະວ່າແມ່ນ້ອງແປວກໍເປັນແບບນີ້ພີ່ນ້ອງ ແຕ່ວ່າ ໂດຍ ກິນຢາພື້ນແພ້ຄືກັນ ເອົາ ບໍ່ຊຽງບໍ່ໄດ້ຊື້ຫຍັງມາພີ່ນ້ອງເອີຍ ມີແຕ່ວ່າຊິເອົາ ແຕ່ວ່າສັນຍານເນາະ ຍອມຢູ່ພີ້ເນາະ ໂດຍ ມັນບໍ່ມີ ສັນຍານໂທລະສັບພີ່ນ້ອງບໍ່ມີເລີຍ ມັນບໍ່ມີ ຕັດຂາດເລີຍເດ້ ຄັນເຂົ້າມາໃນພີ້ນີ້ ຮຽບຮ້ອຍເລີຍເດ້ນີ້ ເນາະ ແຕ່ວ່າເຂົ້າມາໃນພີ້ກໍໄກເຕີບຢູ່ເດ້ ເພື່ອຊິອອກໄປຮອດທາງຍ່າງກັນ ເອົາໝາກໄຟເດີໄປຂາຍເດີ ໂດຍ ໝາກແງວເນາະ ແງວ ໝາກຄໍແລນໃຊ່ບໍ່? ຄໍແລນ ໂດຍ ໂອ້ຍເນາະ ມັນຍັງຫຼາຍຢູ່ເນາະ ເພາະມັນຫວານ ອາດຈະໄດ້ນັ້ນຢູ່ດອກເນາະ ໂດຍ ໂດຍ ເອົາ ເປັນກຳລັງໃຈໃຫ້ເດີນ້ອງເດີ ໂດຍ ໂດຍ ເອົາ ສູ້ໆເນາະ ຖ້າມີ ໂດຍ ໂອກາດ ວັນເວລາດຽວເຂົ້າມາຢ້ຽມມາຢາມໃໝ່ເດີນ້ອງເດີ ໂດຍ ໂດຍ ເອົານ້ອງ ອັນນີ້ບໍ່ຊຽງຊ່ອຍເຫຼືອເບື້ອງຕົ້ນ ແລ້ວກໍ ໂດຍ ແລ້ວແຕ່ເຈົ້າຊິຊື້ຫຍັງກໍໄດ້ເນາະ ໂດຍ ນັ້ນແຫຼະເນາະ ເບິ່ງນ້ອງເບິ່ງນຸ່ງດີແລ້ວເນາະ ໂດຍ ເອົາ ເດີນທາງກ່ອນບັດນີ້ເດີ ໂດຍ ຂອບໃຈ ເດີນທາງປອດໄພເດີ ໂດຍ ຂໍໃຫ້ລ່ຳຂໍໃຫ້ລວຍເດີ ເອົາເນາະ ເອົາ ບໍ່ຊຽງຂໍໃໝ່ນີ້ ໄປບັດນີ້ເນາະ ໂດຍ ເດີນທາງກ່ອນບັດນີ້ພີ່ນ້ອງເອີຍ ແຫຼະເນາະ ເຮືອນກໍຫຼັງໃຫຍ່ຢູ່ ແຕ່ວ່າເຮືອນເກົ່າເນາະ ເຮືອນແບບສະໄໝທັງປູ່ທັງແມ່ເຖົ້າຢູ່ ເຮືອນນີ້ສຸດໂຊນນີ້ແມ່ນບໍ່ນ້ອງ ໝູ່ບ້ານ? ມີອີກຢູ່ ໄປຢູ່ພຸ້ນນະ ມີສາມຫຼັງ ສີ່ຫຼັງ ຫ້າຫຼັງ ປໍ ຍັງບໍ່ໄດ້ສຸດບໍ່ນີ້? ຍັງບໍ່ສຸດ ປາ ຍັບຂຶ້ນໄປຍັງມີອີກຢູ່ ມີ ເອົາເລີຍເນາະ ແຕ່ວ່າເຮືອນແບບມັນຢູ່ຕົ້ນໄມ້ຕົ້ນຮົ່ມ ມັນກໍເລີຍເບິ່ງແບບຄືບໍ່ຄ່ອຍເຫັນເຮືອນຊານປານໃດເນາະ ມັນຮົກ ໂອເຄ ໂອເຄ ເອົາ ຂອບໃຈຫຼາຍໆນ້ອງເດີ ໄປເດີ ທາງເທິງນັ້ນເດີ ບາຍບາຍ ເອົາມາແງວຂຶ້ນໃຫ້ພີ່ນ້ອງເອີຍ ຂອງຝາກຂອງຕ້ອນເນາະ ໄປເນາະ ມີແຕ່ວ່າເດີນທາງກ່ອນບັດນີ້ພີ່ນ້ອງເອີຍ ພຸ້ນລະ ພົບເຈີກັນຢູ່ເຊໂປນເດີພີ່ນ້ອງເດີເນາະ ແວະຖາມໄຖ່ເນາະ ທາງນ້ອງບິກເນາະ ເປັນແມ່ຮ້າງ ແລ້ວກະເພິ່ງຜູ້ບ່າວມາໝັ້ນໄວ້ ແຕ່ວ່າຍັງລໍເກີ້ຢູ່ພີ່ນ້ອງ ບໍ່ຮູ້ວ່າຊິເປັນມາຈັ່ງໃດເນາະ ອັນຈັ່ງໃດກະຕິດຕາມເບິ່ງນຳກັນພີ່ນ້ອງ ເພາະວ່າຮີດຄອງປະເພນີນີ້ ມັນກະບໍ່ຄືກັນເນາະພີ່ນ້ອງເນາະ ເອົາເນາະ ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນ ບາຍບາຍເດີພີ່ນ້ອງເດີ ສະບາຍດີ.